ເອົາ ສະບາຍດີເນາະ, ໃນຄລິບນີ້ເຮົາຈະມາເວົ້າກ່ຽວກັບການເຕີມບັດເຕີມເງິນຜ່ານແອັບ BCL One ເພື່ອຄວາມສະດວກສະບາຍໃນການເຕີມບັດໂດຍທີ່ບໍ່ຍາກ ແລະ ເຮົາກໍບໍ່ໄດ້ໄປຊື້ຢູ່ຮ້ານຄ້າເນາະ. ເອົາ ຊັ້ນວິທີການຄືທຸກຄົນຕ້ອງມີແອັບ BCL One ແລ້ວເຮົາກໍກົດເຂົ້າໄປທີ່ແອັບ BCL One ເລີຍ. ຫຼັງຈາກກົດເຂົ້າມາແລ້ວ ເຮົາຈະຕ້ອງໄດ້ໃສ່ລະຫັດຜ່ານທີ່ເຮົາຕັ້ງໄວ້ເນາະ. ເຊິ່ງວ່າແອັບນີ້ກໍມີຂໍ້ດີໂດຍທີ່ວ່າເຮົາສາມາດໃສ່ລາຍມືເຮົາໄດ້ເນາະ. ຄັນຊັ້ນລະເຂົ້າມາແລ້ວເຮົາກໍເລືອກໄປທີ່ຈ່າຍຄ່າໂທລະສັບເນາະ. ຫຼັງຈາກນັ້ນມັນຈະໃຫ້ເຮົາໃສ່ເບີ. ຄັນຊັ້ນເຮົາຈະຕ້ອງໃສ່ເບີ ກໍຄືເບີທີ່ເຮົາຈະເຕີມບັດໄປຫາເນາະ. ຄັນຊັ້ນ ຂ້າພະເຈົ້າເຄີຍເຕີມເບີທີ່ຂອງຂ້າພະເຈົ້າເອງ ກໍເລີຍວ່າເອົາເບີນີ້ເລີຍເນາະ, ໃສ່ເບີເຂົ້າໄປເປັນ 205-441-0404 ກົດຕໍ່ໄປເນາະ. ຄັນຊັ້ນມັນຈະມີຈຳນວນເງິນທີ່ຕ້ອງເລືອກເນາະ, ເຮົາຈະເຕີມເທື່ອລະ 10,000 ບໍ່ 25,000 50,000 ຫຼືວ່າ 100,000. ຄັນຊັ້ນເຮົາເລືອກ 10,000 ເນາະ ແລ້ວກໍກົດຊຳລະ. ສ່ຳນີ້ເນາະ ກໍຖືວ່າເປັນສຳເລັດແລ້ວໃນການຊຳລະເງິນຜ່ານແອັບ BCL One ຫຼືວ່າຜ່ານທະນາຄານເນາະ. ຄັນຊັ້ນແລ້ວ ເມື່ອເຂົ້າແລ້ວມັນກໍຈະມີສຽງຂໍ້ຄວາມເຂົ້າເນາະ ເປັນປະມານນີ້ເນາະ. ເອົາ ຂອບໃຈສຳລັບການຕິດຕາມ. ຖ້າວ່າໃຜຖືກໃຈໃນຄລິບນີ້ກໍຝາກກົດໄລ ກົດແຊ ແລະ ກົດຕິດຕາມ ແລະ ສາມາດຄອມເມັນໃຕ້ຄລິບຖາມໄດ້ເນາະ ກ່ຽວກັບລາຍລະອຽດຫຍັງຕ່າງໆ. ເອົາ ຂໍຂອບໃຈ.